ສະບາຍດີທ່ານຜູ້ຊົມ, ຈະພາທ່ານຜູ້ຊົມມາເບິ່ງພາບການທົດລອງລະບົບປ້ອງກັນຂີປະນາວຸດພື້ນສູ່ອາກາດຕໍ່ຕ້ານໂດຣນແບບພົກພາ, ເຊິ່ງຈະມີລາຄາຕ່ຳກວ່າ ແລະກະເບົາກວ່າ, ຂະໜາດນ້ອຍກວ່າ ແລະ ໄດ້ຮັບການອອກແບບມາໂດຍສະເພາະຕາມລາຍຄວາມຮ້ອນຕ່ຳຂອງໂດຣນ ແລະ ການເຄື່ອນໄຫວແບບຊຸ່ມທີ່ເປັນເອກະລັກຂອງໂດຣນ, ສະແດງເຖິງຄວາມແມ່ນຍຳ ແລະ ການກ້າວໜ້າຢ່າງດີໃນການປ້ອງກັນ. ຊື່ຂອງອາວຸດນີ້ແມ່ນ ແມນແພັກ ແລະ ຈະໃຫ້ທ່ານຜູ້ຊົມມາເບິ່ງຄລິບວິດີໂອການທົດສອບເຄື່ອງປ້ອງກັນໂດຣນແມນແພັກ. ສ່ວນທາງອາຊີເຮົາກໍມີປະເທດເກົາຫຼີເໜືອ ພາຍໃຕ້ການນຳຂອງຄິມຈອງອຶນ ໄດ້ມີການທົດສອບຄວາມສາມາດໃນການລົບຂອງອາວຸດບໍ່ມີຄົນຂັບຫຼາກຫຼາຍປະເພດ ຄືໂດຣນລາດຕະເວນເຊີງຍຸດທະວິທີຍຸດທະສາດ, ໂດຣນອະເນກປະສົງ ໄດ້ຕິດຕາມການທົດສອບ